ຄົນທີ່ມັກເຮັດບຸນ ນອກຈາກຈະໄດ້ຄວາມສະບາຍໃຈແລ້ວ, ຮູ້ບໍ່ວ່າເຂົາຈະໄດ້ຜົນແຫ່ງການທານ ຫຼື ຜົນແຫ່ງການສະສົມບຸນອັນໃດແດ່? ກ່ອນໄປຟັງຄລິບນີ້, ສຳລັບຜູ້ໃດມັກສ້າງບຸນ, ສ້າງຄຸນງາມຄວາມດີ, ໃຫ້ຕັ້ງໃຈຟັງຄລິບນີ້ໄວ້ດີໆເດີ້. ຍາດໂຍມທັງຫຼາຍ, ຜົນແຫ່ງການສະສົມບຸນ ຫຼື ອານິສົງແຫ່ງບຸນ ຈະຊ່ວຍເຮົາໃນສອງເລື່ອງດ້ວຍກັນຢ່າງນີ້. ໜຶ່ງ, ຈະເປັນໄປເພື່ອປະໂຫຍດໃນອະນາຄົດພົບຊາດຕໍ່ໆໄປ. ເຮົາໃຫ້ທານ, ຮັກສາສິນ, ນັ່ງສະມາທິ, ປະຕິບັດທຳໄວ້ຫຼາຍໆ, ກໍເພື່ອປະໂຫຍດໃນການປັບແຕ່ງ, ປັບປ່ຽນຊີວິດຕົນເອງ, ປັບປຸງຊີວິດຕົນເອງໃຫ້ດີຂຶ້ນ, ລາບລື່ນຂຶ້ນ, ສະດວກສະບາຍຂຶ້ນ ໃນພົບຊາດເບື້ອງໜ້າ, ເພາະວ່າເຮົາກໍຕ້ອງໄດ້ເກີດອີກ. ເຮົາຍັງບໍ່ທັນໝົດກິເລດເປັນຊາດສຸດທ້າຍ, ກໍຕ້ອງວຽນວ່າຍຕາຍເກີດອີກ. ພົບຊາດຕໍ່ໆໄປ, ເຮົາກໍຢາກມີຊີວິດທີ່ດີຂຶ້ນ, ດີກວ່ານີ້ອີກແມ່ນບໍ່? ກໍເພາະບຸນໃນປັດຈຸບັນນີ້ລະ. ອັນນີ້ຄືປະໂຫຍດອັນທຳອິດ. ອັນທີສອງ, ການເຮັດບຸນກໍເພື່ອໄປຕັດຮອນວິບາກກຳ, ວິບາກມານ, ຄວາມຜິດພາດໃນອະດີດທີ່ເຄີຍເຮັດຜິດພາດກັນມາຫຼາຍພົບຫຼາຍຊາດ ຫຼື ໃນຊາດປັດຈຸບັນ ເຮົາກໍບໍ່ຢາກເກີດຄວາມທຸກ, ເກີດອຸປະສັກໃນຊີວິດ, ເຮົາບໍ່ຢາກໃຫ້ບາບຕາມທັນແມ່ນບໍ່? ກໍຍ້ອນບຸນໃນປັດຈຸບັນນີ້ລະ. ຖ້າເຮົາເຮັດຫຼາຍໆນີ້ ກໍຈະເຮັດໃຫ້ວິບາກກຳເຫຼົ່ານັ້ນ ກໍຈະບໍ່ມີໂອກາດທີ່ຈະສົ່ງຜົນ, ເພາະບຸນສົ່ງຜົນກ່ອນ. ບຸນມີກຳລັງຫຼາຍກວ່າ, ມີພື້ນທີ່ໃນການສົ່ງຜົນຫຼາຍກວ່າ. ບາບກໍຄ່ອຍໆຫຼຸດຖອຍໄປໃກ້ໆ, ຫຼຸດຖອຍໄປໃກ້ໆ ຈົນໄປສົ່ງຜົນຊາດສຸດທ້າຍ ກໍຕອນທີ່ເຮົາອາດໝົດກິເລດອາສະວະເປັນພະອະລະຫັນໄປແລ້ວ. ນີ້ລະຄືການເຮັດບຸນ, ທຸກບຸນຢ່າງເຕັມທີ່, ມັນມີຜົນແບບນີ້ນີ້ລະ. ເຫັນປະໂຫຍດແບບນີ້ແລ້ວ, ຢ່າຫ່າງເຫີນບຸນເນີ. ໝັ່ນສ້າງສົມບຸນ, ສ້າງຄວາມດີ, ສ້າງປະໂຫຍດໃຫ້ເກີດກັບຕົນເອງຫຼາຍໆ. ບໍ່ໄດ້ເພື່ອໃຜດອກ, ບຸນບໍ່ໄດ້ມີຂາຍໃນຮ້ານສັບພະສິນຄ້າ, ໃນຫ້າງຮ້ານຕ່າງໆ. ຢາກໄດ້ຕ້ອງເຮັດເອງ, ສ້າງສົມດ້ວຍຕົນເອງ, ແລ້ວຊີວິດເຮົາຈະມີຄວາມສຸກນັ້ນເອງ. ລອງໄປປັບໃຊ້ກັນລອງເບິ່ງເນີ. ຝາກແຊຄລິບນີ້ເພື່ອເປັນທຳມະທານນຳເນີ.